ໂຄງການເສັ້ນທາງເສັ້ນນີ້ນີ້ ຄິດວ່າບໍ່ໜ້າຈະດົນດອກ ບາງເທື່ອແລ້ວກ່ອນກຳນົດກໍເປັນໄປໄດ້. ຈຸດນີ້ກໍຄືທາງແບ່ງຫຼັກ 19 ພີ່ນ້ອງ ຫຼັກກິໂລແມັດທີ 19 ຫຼັກ 19 ສາຍໃຕ້ເດ້ ບໍ່ແມ່ນຫຼັກ 19 ໂນນສະອາດເດ້ພີ່ນ້ອງ ຫຼັກ 19 ສາຍໃຕ້. ເຮົາມາຕິດຕາມ ແລະ ອັບເດດເສັ້ນທາງອີກເສັ້ນທາງໜຶ່ງ ກັບປາວີທີ່ແດນລາວ ພີ່ນ້ອງເອີຍ ກັບຄລິບວິດີໂອນີ້ເນາະ. ໂອ້ ຢູ່ທາງປາກທາງເພິ່ນຈະມີຂາຍຜົນລະໄມ້ ມຸງເກີບຂາຍອາຫານການກິນ ຜົນລະໝາກລາກໄມ້. ດຽວເຮົາຈະໄປເບິ່ງປ້າຍໂຄງການຂອງເພິ່ນກ່ອນແປັບໜຶ່ງພີ່ນ້ອງ. ຢູ່ຈຸດນີ້ຮູ້ສຶກວ່າຈະເຫັນເປັນຄອງລະບາຍນ້ຳເປັນທີ່ລຽບຮ້ອຍແລ້ວເດ້ນີ້ ຄອງລະບາຍນ້ຳສອງຟາກຂ້າງເລີຍ. ດຽວເຮົາເຂົ້າໄປເບິ່ງປ້າຍໂຄງການເພິ່ນກ່ອນແປັບໜຶ່ງ. ນີ້ປ້າຍໂຄງການເພິ່ນຕັ້ງຢູ່ຈຸດນີ້ພີ່ນ້ອງ. ໂອ້ ຂະແໜງໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແຕ່ສາມແຍກທາງ 13 ໃຕ້ ກໍຄືວົງເລັບຫຼັກ 19 ຫັ້ນແຫຼະເນາະ ໄປຫາບ້ານນາສາລາ ແລະ ຫາບ້ານທ່າດອກຄຳ. ບ້ານທ່າສາລາ ແລະ ບ້ານທ່າດອກຄຳ ຄວາມຍາວກໍປະມານ 9.372 ກໍປະມານ 9 ກິໂລແມັດເນາະ 9 ຫຼັກປາຍ. ໜ້າທາງກວ້າງ 10 ເມັດ ຢູ່ໃນພື້ນທີ່ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ໄລຍະເວລາກໍ່ສ້າງ 30 ເດືອນ ວັນທີເລີ່ມການກໍ່ສ້າງວັນທີ 26 ເດືອນ 8 ປີ 2025 ໃຫ້ສຳເລັດການກໍ່ສ້າງວັນທີ 26 ເດືອນ 2 ປີ 2028. ເສັ້ນທາງນີ້ກໍເປັນອີກເສັ້ນທາງໜຶ່ງພີ່ນ້ອງ. ດຽວເຮົາຈະເຂົ້າໄປສຳຫຼວດ ແລະ ຕິດຕາມເບິ່ງຄວາມຄືບໜ້າຂອງເພິ່ນ ເພາະວ່າເພິ່ນກຳລັງຂຶ້ນໂຄງການໃໝ່ ຂຶ້ນຫວ່າງເດືອນ 8 ຜ່ານມານັ້ນເອງພີ່ນ້ອງ. ສຳລັບເສັ້ນທາງອີກເສັ້ນທາງໜຶ່ງ ເສັ້ນທາງນີ້ກໍໄດ້ ທີ່ແນ່ໆ ຄອງລະບາຍນ້ຳເຫັນແລ້ວ ຢູ່ປາກທາງນີ້ນະ ຈຸດຫຼັກ 19 ນີ້ຈະເຫັນເປັນຄອງນ້ຳແລ້ວ. ສຳລັບຈຸດນີ້ກໍປະມານ 9 ກິໂລແມັດປາຍ ສຳລັບເສັ້ນທາງເສັ້ນນີ້ພີ່ນ້ອງ ມາຕິດຕາມ ແລະ ອັບເດດໃນຊ່ວງເດືອນພະຈິກປີ 2025 ອີກເທື່ອໜຶ່ງ ສຳລັບການເລີ່ມກໍ່ສ້າງເສັ້ນທາງໄປຫາເຂດບ້ານ ກະບ້ານດົງບັງເນາະ. ເລີ່ມແລກກະທາງແບ່ງເຂົ້າບ້ານນາມົນ ດົງບັງ ນາສາລາ ທ່າດອກຄຳ ໄປຈັ່ງຊັ້ນແຫຼະ. ດຽວເຮົາຈະແລ່ນຕາມເສັ້ນທາງທີ່ເພິ່ນລະບຸໄວ້ວ່າ ເພິ່ນເຮັດອັນໃດໄປແດ່ແລ້ວເນາະ ຄວາມຄືບໜ້າ ຫຼືວ່າການພັດທະນາໄປລະດັບໃດແດ່. ທີ່ແນ່ໆລະແມ່ນກ່ຽວກັບຄອງລະບາຍນ້ຳ ຮູ້ສຶກວ່າຈະສອງຟາກຂ້າງລຽບຮ້ອຍ. ເອົາ ແລ່ນໄປອີກຈັກໄລຍະໜຶ່ງ ເປັນຊ່ວງເປັນຊ່ວງໄປເນາະ. ໂອ້ ຈຸດນີ້ນີ້ ຄອງລະບາຍນ້ຳສະເໝີໜ້າທາງປັບ ສະແດງວ່າຈະຕ້ອງໄດ້ມີການປາດອອກ. ເອົາ ຈຸດນີ້ກໍຄືວ່າກໍຂຶ້ນຢູ່ກັບບ້ານນາລ້ອມຢູ່ຄືເກົ່າ ບໍ່ແມ່ນບ້ານໄຜ່ລ້ອມເດ້ພີ່ນ້ອງ. ຢູ່ໃນພື້ນທີ່ຂອງບ້ານນາລ້ອມ ຈຸດທີ່ເຮົາກຳລັງແລ່ນລົດຢູ່ນີ້ເນາະ. ຄອງລະບາຍນ້ຳລຽບຮ້ອຍສຳລັບຈຸດນີ້. ເອົາ ຕິດຕາມໄປເລື້ອຍໆ ພີ່ນ້ອງ ຕິດຕາມເບິ່ງເສັ້ນທາງເສັ້ນນີ້ອີກເສັ້ນທາງໜຶ່ງ ວ່າເພິ່ນເຮັດອັນໃດໄປແດ່ແລ້ວເນາະ. ທາງຢາກຂຸຂະໜ້ອຍໜຶ່ງ ບໍ່ທັນໄດ້ປັບໜ້າທາງ ແຕ່ວ່າເລື່ອງຄອງນີ້ລຽບຮ້ອຍ. ທີ່ແນ່ໆ ທາງແຕ່ລະເສັ້ນທາງທີ່ວ່າເພິ່ນຕຽມການນີ້ ກໍເພິ່ນກໍຈະກ່ຽວກັບຄອງລະບາຍນ້ຳກ່ອນ. ໂອ້ ຖົມທີ່ວະນີ້ ມີຮອດລົດດຳ ມີຮອດລົດບົດບາດນີ້ ຢູ່ໃນນີ້ ສົງໄສຖົມໜອງມັ້ງ. ໂອ້ ລະອຽດຂະໜາດເນາະ ຖົມໄປນຳ ອັດດິນໄປນຳ. ກໍມີຄວາມພັດທະນາໄປເລື້ອຍໆ ພີ່ນ້ອງ ສຳລັບຖະໜົນຫົນທາງຢູ່ ສປປ ລາວ. ສັງເກດເຫັນເພິ່ນກໍຍັງລົດແມັກໂຄ ທໍ່ນ້ຳທໍ່ໃນ ສ້າງຟືນສ້າງໄຟ ກໍຂຶ້ນຫຼັກເສົາ ເພື່ອສ້ອມແປງ ປັບປຸງປ່ຽນແປງໄປເລື້ອຍ ກ່ຽວກັບຄວາມສະດວກພາຍໃນ ສປປ ລາວ ອັນໃດກໍປ່ຽນແປງເພີ່ມເຕີມ. ໂອ້ ມາໂຊນນີ້ກໍ ຂ້າພະເຈົ້າເອງກໍບໍ່ຄ່ອຍໄດ້ມາດົນແລ້ວເດ້ ມາດົນໆມາກໍແຕກຕ່າງໄປເລື້ອຍ. ຕະຫຼາດນ້ອຍຊຸມຊົນບ້ານນາລ້ອມ ບໍ່ໄດ້ເບິ່ງແລ້ວ ກາຍແລ້ວເດ້. ເພິ່ນກຳລັງສ້າງໃໝ່ ອັນໃດກໍໄດ້. ໂອ້ ມາເຖິງຈຸດນີ້ ເຂດຊຸມຊົນນີ້ກະຄອງລະບາຍນ້ຳກະຮຽບຮ້ອຍແລ້ວເດ້ນີ້ພີ່ນ້ອງເອີຍ. ໃກ້ຈະໄດ້ໃຊ້ແລ້ວພີ່ນ້ອງເອີຍ. ໃກ້ຈະໄດ້ແລ່ນແບບສະດວກສະບາຍແລ້ວ. ສຳລັບຈຸດນີ້ນີ້ ບໍ່ໄດ້ໃຊ້ປີນີ້ກະໄດ້ໃຊ້ປີໜ້າລະໄປພີ່ນ້ອງ. ມີຂາຍເຄື່ອງຂາຍຂອງລິມທາງ ສຳລັບຈຸດນີ້ກະໄດ້. ເຖິງຈະໄດ້ໃຊ້ປີໃດກະຍັງດີກວ່າບໍ່ໄດ້ໃຊ້ ຍັງດີກວ່າບໍ່ໄດ້ເຮັດ. ແຕ່ໃນຊ່ວງເວລາ ເຖິງເຂົາເຈົ້າຊິເຮັດບໍ່ແລ້ວ ແຕ່ວ່າໃນຊ່ວງເວລາທີ່ເພິ່ນເຮັດຢູ່ນີ້ນີ້ ມັນກະຍັງໄຄກວ່າບໍ່ເຮັດ ເພາະວ່າມັນຈະບໍ່ມີຂຸມ. ເພາະວ່າເວລາເພິ່ນເຮັດ ເພິ່ນກະຈະປັບທາງໄປນຳນະ ເຖິງຊິບໍ່ເປັນທາງຄອນກຣີດ ແຕ່ວ່າເປັນທາງແດງກະຢ່າ ແຕ່ວ່າມັນຫາກລຽນຢູ່ຫັ້ນນະ. ໄປງ່າຍຢູ່ ບໍ່ມີຂຸມວ່າຊັ້ນຕໍ່ໄປ. ໂອ້ ນີ້ ຈຸດນີ້ເພິ່ນກຳລັງເທໃໝ່ໆນີ້ເຊົ້ານີ້ ສົງໄສເທຫວ່າງເຊົ້ານີ້ມັ້ງນີ້. ເທຝາປິດຂອງຄອງລະບາຍນ້ຳ. ສະແດງວ່າເພິ່ນກະຍັງເຮັດ ມີຜູ້ຮັບເໝົາຫຼາຍທີມວ່າຊັ້ນຕໍ່ໄປ ເຮັດໄປເລື້ອຍ ຈຸດໃຜຈຸດມັນ ວ່າພາກສ່ວນຂອງໃຜຂອງມັນຫັ້ນລະວ່າ. ຈຸດນີ້ກະທາງເຂົ້າບ້ານຂອງເພິ່ນ. ອັນນີ້ເພິ່ນກະເຮັດເອງດອກ ເພາະວ່າພາກສ່ວນຂອງເຮືອນເພິ່ນເອງ. ເພິ່ນເຮັດລໍຖ້າໂຄງການເລີຍ. ກະຖືວ່າເພິ່ນກະເລີ່ມລົງມືມາຕັ້ງແຕ່ເດືອນ 8 ແລ້ວແຫຼະພີ່ນ້ອງ. ຕັ້ງແຕ່ເດືອນ 8 ຜ່ານມານັ້ນແຫຼະ ເພິ່ນບອກລະບຸໄວ້ເນາະ. ເພາະວ່າເຮົາກະສັງເກດເຫັນຄອງເພິ່ນກະເຮັດແລ້ວສອງຟາກຂ້າງແລ້ວຫັ້ນນະ ສະແດງວ່າເພິ່ນກະລົງມືເຮັດມາໄດ້ 2-3 ເດືອນແລ້ວວ່າຊັ້ນເຖາະໄປ. ເອົາ ມາເຖິງຈຸດນີ້ລະ ເພິ່ນຮູ້ສຶກວ່າຈະເປັນບ້ານນາບົວເດ້ນີ້ ບ້ານໜອງບົວ ບ້ານໜອງບົວຫຼືໃດໜຶ່ງນີ້ແຫຼະ. ເພາະເມື່ອກີ້ນີ້ເຫັນປ້າຍແວບໆຢູ່ ອອກຈາກບ້ານນາລ້ອມມາ ຈະເປັນບ້ານນາບົວ ບ້ານໜອງບົວເອີຍ ບໍ່ແມ່ນບ້ານນາບົວ ບ້ານໜອງບົວພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ ຢູ່ໃນພື້ນທີ່ນີ້ເນາະ ທີ່ຈະແລ່ນອອກໄປຫາບ້ານດົງບັງ ບ້ານນາສາລາຫັ້ນລະຫວາ ຈຸດໆນີ້ນະ. ຮູ້ສຶກວ່າຄອງລະບາຍນ້ຳຈະລຽບຮ້ອຍຄືກັນພີ່ນ້ອງ. ໂອ້ ຈຸດໆນີ້ສະບັດມີຊ່າງຢູ່ເດ້ພີ່ນ້ອງ ສົງໄສເພິ່ນກຳລັງເລີ່ມ ເຫັນແຕ່ຫົວປຸກລໍຢູ່ໃນລາງພຸ້ນ ຢູ່ໃນຫ້ອງນ້ຳພຸ້ນ ເພິ່ນກຳລັງຕີແບບ ຕີແບບມັດເຫຼັກ. ສະແດງວ່າດຽວນີ້ເພິ່ນກະຍັງ ເຂົາເຈົ້າກະຍັງເຮັດຢ່າງຕໍ່ເນື່ອງຄືກັນພີ່ນ້ອງ ເປັນຈຸດເປັນຈຸດໄປເນາະ. ຜູ້ໃດຮັບໂຊນໃດ ຮັບຊ່ວງໃດກະເຮັດຊ່ວງທີ່ວ່າຕົວເອງຮັບເໝົາໄປຫັ້ນລະຫວາ. ກະຖືວ່າມີການລົງມືເຮັດຢ່າງຕໍ່ເນື່ອງວ່າຊັ້ນເຖາະໄປ ເຖິງຈະບໍ່ຫຼາຍຈຸດ ແຕ່ວ່າກະບໍ່ ມື້ໃດມື້ໜຶ່ງກະຕ້ອງແລ້ວ ພາຍໃນກຳນົດເວລາເນາະ. ເດ້ ກະຈະເປັນແບບນີ້ແຫຼະພີ່ນ້ອງ ເຮັດເປັນຊ່ວງເປັນຊ່ວງໄປ ຕົວໃດເຮັດແລ້ວເພິ່ນກະຖົມດິນ ຍັງເຫຼືອແຕ່ຝາປິດ ສັງເກດເຫັນມະລອງປອງແປງຢູ່. ຫຼັງຈາກສຳເລັດແລ້ວເພິ່ນກະປັບດິນໄປນຳ ແລ້ວກະຈົ່ງຝາໄວ້ ຈົ່ງກອງໄວ້ ເພື່ອຈະຕຽມເຮັດຝາມາປິດ. ທີມງານກໍ່ສ້າງເພິ່ນກຳລັງເລີ່ມທຳງານໄປເລື້ອຍ. ເດ້ ອີກທີມໜຶ່ງກຳລັງກຽມດູດນ້ຳອອກ ເພື່ອຈະເທລາງ ເທຮ່ອງລະບາຍນ້ຳອີກເທື່ອໜຶ່ງ ຢູ່ໃນເຂດບ້ານໜອງບົວ ຈຸດໆນີ້ເນາະ. ຮູ້ສຶກວ່າທາງດ້ານໜ້າຈະມີການເທກ່ຽວກັບຄອງລະບາຍນ້ຳ. ສັງເກດເຫັນມີລົດໂມ່ເດ້ ແລ້ວກະມີທີມງານເສື້ອສະທ້ອນແສງສີສົ້ມໆ ສັນຍະລັກຂອງແຮງງານກໍ່ສ້າງ. ກາຍທາງແບ່ງນາມົນມາໜ້ອຍໜຶ່ງແລ້ວເນາະ ເດ້ ເພິ່ນຈະປັ່ນ ສະແດງວ່າກຳລັງເຮັດ ເທໜ້າ ເທຝາປິດຄອງລະບາຍນ້ຳນັ້ນເອງ. ເທຈວດໆເລີຍ. ຕົວນີ້ເທເປັນຄອງແທ້ ເປັນຮ່ອງ ເທເປັນຮ່ອງຕົວນີ້ນະ. ກໍເຮັດໄປເລື້ອຍໆແຫຼະພີ່ນ້ອງ ຖືວ່າອີກບໍ່ດົນອາດຈະຊົມໃຊ້ ເຜື່ອໆປີນີ້ອາດຈະໄດ້ໃຊ້ຢູ່ເຄິ່ງໜຶ່ງ ປະມານນັ້ນບໍ. ໂອ້ ແຕ່ວ່າຄືຊິບໍ່ທັນ ເພາະວ່າໃຊ້ເຫຼືອເວລາອີກປະມານເດືອນໜຶ່ງ ເດືອນກະໝົດປີນີ້ແຫຼະເນາະ 2025. ເຂົ້າເຂດນາສາລາ ຕົວນີ້ມີຂົວໜ້ອຍໜຶ່ງເດ້ ປ້າຍເພິ່ນບອກນາສາລາ. ໂອ້ ທີມງານຈຸດນີ້ນີ້ຖືວ່າຫຼາຍ ນີ້ຄອງລະບາຍນ້ຳ ໂອ້ ສູງຂະໜາດ ຈຸດນີ້ຕ້ອງໄດ້ເສີມດິນສູງແນ່ນອນ. ຕອນນີ້ກະກຳລັງເລີ່ມຕີແບບໄປນຳ ວ່າຊັ້ນຕໍ່ໄປ. ໂອ້ ໂຄງການເສັ້ນທາງເສັ້ນນີ້ນີ້ ຄິດວ່າບໍ່ໜ້າຈະດົນດອກ ບາງເທື່ອແລ້ວກ່ອນກຳນົດກໍເປັນໄປໄດ້ ເພາະວ່າມີທີມງານຄົບແໜ້ນໜາ. ຄອງລະບາຍເພິ່ນເທພື້ນໄວ້ລຽບຮ້ອຍ ສຳລັບພາຍໃນຄອງເພິ່ນເນາະ ຄອງລະບາຍນ້ຳ ປັກເຫຼັກໄວ້ລຽບຮ້ອຍເລີຍ. ໂອ້ ຍາວຢຽດເລີຍພີ່ນ້ອງ. ເສັ້ນທາງນີ້ກໍເປັນອີກເສັ້ນທາງໜຶ່ງ ຄິດວ່າຈະບໍ່ໃຊ້ເວລາດົນ. ບາງເທື່ອປີໜ້ານີ້ອາດຈະໄດ້ແລ່ນແລ້ວເຄິ່ງໜຶ່ງນະ ບໍ່ແລ່ນໝົດສອງເລນກໍໄດ້ແລ່ນເຄິ່ງໜຶ່ງລະໄປ ແລ່ນອີກເລນໜຶ່ງຫັ້ນນະ. ສຸດ ມາຮອດຈຸດນີ້ເພິ່ນກຳລັງປັບໜ້າດິນ ແລ້ວກໍຈະເທພື້ນໄປເລື້ອຍໆ. ໃກ້ແລ້ວ ໃກ້ຈະຮອດເຂດດົງບັງແລ້ວ ແຕ່ວ່າຟາກເບື້ອງຕົງຂ້າມຫັ້ນລຽບຮ້ອຍແລ້ວເດ້ພີ່ນ້ອງ. ຍັງເຫຼືອແຕ່ຟາກເບື້ອງນີ້ເທົ່ານັ້ນເດ້ ສຳລັບຈຸດນີ້ເນາະ ໃກ້ໆເຂດບ້ານດົງບັງນີ້ເດ້. ມີປ້ຳນ້ຳມັນຈຸດນີ້ ຢູ່ໃນເຂດບ້ານດົງບັງເນາະ ລ້ຽວຂວາ ແລ່ນຊື່ໄປກະທ່າດິນແດງ. ຢູ່ກ້ຳຂວາມືເຮົານີ້ກໍຈະເປັນເຂດບ້ານດົງບັງພີ່ນ້ອງ. ຄັນກ້ຳຊ້າຍແລ້ວກໍຈະເປັນນາສາລາ ເບື້ອງຝັ່ງຊ້າຍນະ ເບື້ອງຝັ່ງຂວາກໍເປັນບ້ານດົງບັງ. ນີ້ທາງເຂົ້າໄປຫາໂຮງຮຽນ ແລ້ວກໍຕະຫຼາດເຂດດົງບັງ. ມາເຖິງຈຸດໆນີ້ຮູ້ສຶກວ່າຄອງນ້ຳຍັງບໍ່ທັນໄດ້ຮອດເທື່ອ ບໍ່ທັນໄດ້ຮອດ. ຢູ່ໃນຂອບເຂດບ້ານດົງບັງນີ້ຍັງເດີພີ່ນ້ອງ ຄອງນ້ຳກໍຍັງບໍ່ທັນໄດ້ມີ. ຍັງເປັນທາງຂຸມຢູ່ໃນຈຸດໆນີ້ນີ້ເອງ. ສະແດງວ່າການກໍ່ສ້າງຄອງລະບາຍນ້ຳຍັງມາ ກຳລັງມາຮອດແຕ່ທາງແບ່ງບ້ານນາມົນຫັ້ນເອງເນາະ. ມາເຖິງຈຸດບ້ານດົງບັງ ເຂດບ້ານດົງບັງນີ້ກະຍັງບໍ່ທັນໄດ້ເທເທື່ອນະ. ແຕ່ວ່າເຮົາສັງເກດເຫັນສອງຟາກຂ້າງຍັງບໍ່ທັນໄດ້ມີເດ້ເນາະ. ເພິ່ນກໍຊິຄ່ອຍໆເຮັດມາເລື້ອຍແຫຼະພີ່ນ້ອງ. ບາງເທື່ອພາຍໃນປີນີ້ນີ້ອາດຈະແລ້ວສຳລັບຄອງນ້ຳເພິ່ນ ເພາະເຫັນທີມງານເພິ່ນແໜ້ນໜາຢູ່. ເພື່ອບໍ່ໃຫ້ຄລິບມັນແກ່ຍາວພີ່ນ້ອງເອີຍ ເມື່ອກີ້ນີ້ຂ້າພະເຈົ້າກໍແລ່ນໄປແລ້ວເນາະ ຢູ່ເຂດເສັ້ນທາງເສັ້ນນີ້ເນາະ ຕາມໂຄງການເພິ່ນຮອດບ້ານອັນທ່າດອກຄຳຫັ້ນນະ. ເຮົາແລ່ນໄປສຳຫຼວດແລ້ວ ປາກົດວ່າຍັງບໍ່ທັນໄດ້ມີການກະກຽມກ່ຽວກັບຄອງນ້ຳແຕ່ຢ່າງໃດເນາະ. ຄອງນ້ຳກຳລັງມາຮອດແຄ່ທາງແບ່ງບ້ານນາມົນຫັ້ນ. ສ່ວນຈຸດທີ່ວ່າໄປຈາກບ້ານດົງບັງແລ່ນເລີຍໄປຫາທາງທ່າດອກຄຳ ໄປທາງຫັ້ນນີ້ນະ ກໍຍັງເປັນລັກສະນະນີ້ຢູ່. ກະຄລິບວິດີໂອນີ້ເຮົາກໍຈະຈົບໄປກັບເສັ້ນທາງຢູ່ໃນເຂດບ້ານດົງບັງນີ້ແຫຼະພີ່ນ້ອງ ໃຫ້ທ່ານໄດ້ຮັບຮູ້ການເທທາງເບຕົງ. ດຽວເອົາໄວ້ຕິດຕາມໃນອີກເດືອນໜ້າ ເດືອນຕໍ່ໄປ ຫຼືວ່າເດືອນໜຶ່ງ ຫຼືວ່າ 2 ເດືອນ ຂ້າພະເຈົ້າຈະຕິດຕາມ ແລະ ອັບເດດລົງໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງວ່າທາງເພິ່ນໄປໄດ້ຈັກເປີເຊັນແລ້ວເນາະ. ສຳລັບຄລິບວິດີໂອນີ້ກໍຂໍບອກຂອບໃຈທຸກທ່ານທີ່ຕິດຕາມ ແລະ ຮັບຊົມດ້ວຍດີ ເພື່ອເປັນກຳລັງແຮງໃຈໃຫ້ປາວີ. ໄວ້ເຈີກັນໃນຄລິບໜ້າ. ສຳລັບຄລິບນີ້ຂອບໃຈ. ສະບາຍດີ.